ກາບສະບາຍດີພີ່ນ້ອງ ມື້ນີ້ແມ່ປ້າກໍຊິໄປເຊໂນກັບສາວພອນພີ່ນ້ອງ ຊິເອົາລົດອັນນີ້ໄປ ແຕ່ບໍ່ຮູ້ວ່າມັນຊິຮອດຈັກໂມງເນາະພີ່ນ້ອງ. ຕອນນີ້ຈັກໂມງ? 7 ໂມງບໍ່ດຽວນີ້? ນີ້ເດ້ ໄປກັບສາວອີນຳ ແລ້ວກໍສາວພອນນຳ. ມື້ນີ້ວ່າສາວພອນຊິພາອີປ້າໄປຮອດໃສພີ່ນ້ອງ. ຄັນວ່າຈ້າງຄ່າລົດອີປ້າກໍບໍ່ໄປຊິດອກພີ່ນ້ອງ ເພາະວ່າແມ່ປ້າກໍບໍ່ມີເງິນດອກ ຫາໄປນຳສາວພອນຊື່ໆ ພີ່ນ້ອງ ກໍໄປກັບນ້ອງ ໄປພໍໄດ້ເຫັນໃນຫູໃນຕານຳໝູ່ພີ່ນ້ອງ. ໄປພາກັນໄປລຸ້ນກັນພີ່ນ້ອງ ວ່າໄປຈັກຊິຮອດຈັກໂມງ. ດຽວນີ້ 7 ໂມງບໍ່ ປະມານນີ້ແຫຼະເນາະລຸງເນາະ. ອີລຸງບໍ່ໄດ້ໄປນຳເດີພີ່ນ້ອງ. ເດີພີ່ນ້ອງ ເພິ່ນມາຮອດ ອັນນີ້ກໍຮອດຕະຫຼາດບ້ານນາ ຮອດຕະຫຼາດບ້ານນາແລ້ວເດີພີ່ນ້ອງ. ເດີ ກໍພາກັນຊິມາ ນີ້ກະສາວອີ ແລ້ວກະແມ່ປ້າ ແລ້ວກະສາວພອນເດີພີ່ນ້ອງ. ຫາກໍຮອດຕະຫຼາດບ້ານນາເດີພີ່ນ້ອງ ກໍຊິພາກັນໄປເຊໂນພີ່ນ້ອງ. ແຕ່ວ່າຖ້າເບິ່ງວ່າຮອດເຊໂນນີ້ ຊິພາກັນຮອດຈັກໂມງພີ່ນ້ອງ. ກໍຊິຊື້ເອົາຫວາຍເດີພີ່ນ້ອງ ພໍ່ລຸງເພິ່ນບອກວ່າແມ່ປ້າໄປຮອດບ້ານນາແລ້ວຊື້ຫວາຍມາໃຫ້ພໍ່ລຸງແດ່ເດີວ່າ. ອີລຸງລາວມັກກິນຫວາຍເດີພີ່ນ້ອງ ມັດຕິດກັນເດີ. ເດ້ພີ່ນ້ອງ ເຈ້ເພິ່ນກະສາວພອນພີ່ນ້ອງ. ອັນນີ້ກໍຄືມາຮອດເຮືອນເຈ້ຂາວ ປ້າພີ່ນ້ອງ. ເດ້ ສາວພອນເພິ່ນກໍມາຮອດເດີພີ່ນ້ອງ ຫາເຮືອນເຈ້ເພິ່ນ. ແມ່ປ້າກໍປ້າ ແມ່ນ ປ້າກໍໄດ້ມີບຸນວາສະໜາມາເຫັນເຮືອນເພິ່ນພີ່ນ້ອງ. ໂອ້ຍ ນ້ອງສາວເພິ່ນກໍໄດ້ຂອງຝາກເດ້. ນີ້ກໍຄືຫຼານສາວພີ່ນ້ອງ. ໂອ້ຍ ເພິ່ນມີຂອງຝາກຂອງຕ້ອນ. ໂອ້ຍ ຂອບໃຈຫຼາຍໆ. ເດ້ພີ່ນ້ອງ ໂອ້ຍ ສະບາຍດີ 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 ສະບາຍດີເດີພໍ່ແມ່ພີ່ນ້ອງ ມື້ນີ້ກັນ ທຸກຄົນນຳ. ມື້ນີ້ກະ ແມ່ນ ມື້ທັນວັນດີນະ ນ້ອງສາວມາຢ້ຽມເຖິງບ້ານເຖິງເຮືອນນະ. ນີ້ ອັນມື້ນີ້ກະແມ່ປ້າກໍມາ ກໍພາກັນຂີ່ລົດສາມລໍ້ມາພີ່ນ້ອງ. ສາກ ສາກ ລົດ ສາມລໍ້. ນີ້ເດ້ພີ່ນ້ອງ ເຈ້ພອນກໍ ແມ່ປ້າກໍມີວາສະໜາໄດ້ເຫັນເຮືອນເພິ່ນພີ່ນ້ອງເອີຍ ບໍ່ເຄີຍເຫັນ ໄດ້ຍິນແຕ່ວ່າເຈ້ຂາວ. ປ້າກໍໄດ້ໄປເຫັນເຮືອນເພິ່ນພີ່ນ້ອງ. ເດ້ພີ່ນ້ອງ ງາມເນາະ ໄດ້ຂອງຝາກຂອງຕ້ອນ ໄດ້ແມງຈັກກະຈັ່ນ ສາວພອນກັບພີ່ນ້ອງເອີຍ ໄດ້ເຮືອນເພິ່ນພີ່ນ້ອງ. ປ້າໂທ້ ພຸ້ນນະ ແມ່ປ້າເຫັນແລ້ວກະພີ່ນ້ອງເອີຍ ເພິ່ນຜູ້ຮັ່ງຕັງມີພີ່ນ້ອງ. ປາດໂທ້ ພີ່ນ້ອງເດີ ອັນເຈ້ຂາວ ປ້າຂໍຖາມແດ່ເດີ ຢູ່ກັບໃຜ? ຢູ່ກັບໃຜ? ເຈົ້າຢູ່ກັບໃຜ? ໂອ້ ເບິ່ງເຮືອນເພິ່ນພີ່ນ້ອງ ອະລັງການ. ປ້າກໍບໍ່ເຄີຍມາຈັກເທື່ອ ແຕ່ວ່າມື້ແລກແລ້ວລະ ມື້ນີ້ຄືວ່າແມ່ປ້າກໍໄດ້ມາກັບສາວພອນນຳພີ່ນ້ອງ. ປ້າກໍມາຮອດເຮືອນເຈ້ຂາວ ສາວພອນກັບສາວອີ ເອົາສາຍທຳມະດາແຕ່ວ່າ ແມ່ນ ເຫັນເລີຍ ພີ່ນ້ອງ. ກໍສາວພອນເພິ່ນກໍໄດ້ແມງຈັກກະຈັ່ນ ແລ້ວກໍໄດ້ອັນນັ້ນ ກໍໄດ້ຫວາຍຫຼາຍອັນ ກໍຂຽນນຳມາແຕ່ບ້ານນອກເນາະພີ່ນ້ອງ. ມາແຕ່ບ້ານເຮົາ ເຮົາກໍໄດ້ຂອງແບບບ້ານໆນີ້ແລ້ວພີ່ນ້ອງ ເອົາມາຝາກເພິ່ນພຸ້ນນະ. ໂອ້ຍ ນີ້ເດ້ ຂອງຝາກ ມາຝາກເຈ້ຂາວພີ່ນ້ອງ. ປ້າ ມາເຫັນເຮືອນລາວເລີຍ. ນີ້ພີ່ນ້ອງ ຊິພາກັນເຄຍໝ່ອງສາກລົດພີ່ນ້ອງ. ມາກະ ເພິ່ນກະ ມາກະລຳບາກເຈ້ຂາວ ແລ້ວພາກັນວ່າຢ້ານລົດອັນນີ້ບໍ່ຮອດ ກະປານນີ້ ຢ້ານແບັດລົດອັນນີ້ນະບໍ່ຮອດ. ແມ່ນໆ ມີ ດຽວເພິ່ນເອົາອອກ. ເດ້ພີ່ນ້ອງ ຊິພາກັນມາສາກລົດເດ້ນີ້ ຢ້ານບໍ່ຮອດ. ຄັນເວລາບໍ່ຮອດມາ ມາຮອດ ຈຸດໆໆ ເດ້ພີ່ນ້ອງ ເພິ່ນ ດຽວກ່ອນໄດ ເບິ່ງຈັກໜ້ອຍ ຊິໄປເອົາສາຍໃໝ່ກ່ອນ. ມາບັດໃສ່ງານເຈ້ຂາວພີ່ນ້ອງ ພາກັນເຄຍກັນ. ເບິ່ງເຮືອນເຈ້ຂາວພີ່ນ້ອງ ລົດເພິ່ນຜູ້ບັກຫຼາຍໆຄັນ ສອງສາມຄັນ. ນີ້ກໍສາວພອນພີ່ນ້ອງ ແມ່ປ້າກໍປ້າເພິ່ນນະ ສາວພອນຊິສາກລົດເພິ່ນພີ່ນ້ອງ ເຈ້ຂາວເພິ່ນຫາມາໃຫ້. ນີ້ ປາດໂທ້ ມາຮອດເຮືອນເຈ້ຂາວພີ່ນ້ອງ. ເຮືອນເພິ່ນກຳລັງບັກເລີ່ມເທິມ. ສາກໄດ້ບໍ່ຈ້າເຈ້? ເຂົ້າຢູ່ວະ? ເດ້ພີ່ນ້ອງ ເຈ້ຂາວກັບ ນີ້ກັບສາວພອນ ລຳໂພງເດີນີ້ ຄືພໍ່ເຈ້ຂາວພີ່ນ້ອງ ເພິ່ນກະແກ່ປະຕູ ເຈົ້າກະດຸເນາະພໍ່. ໂອ້ຍ ເກີເປັດພຸ້ນນະ. ຄິດຮ ຮອດເຮືອນເພິ່ນພຸ້ນ. ສົມມຸດວ່າເຮົາຖ່າຍຈາກພຸ້ນ ຊູມໄດ້ເບິດ ຊູມໄດ້ເບິດ. ເວລາເຮົາຖ່າຍນີ້ເນາະ ເຮົາຖ່າຍໄກໆ ເຮົາກໍເຫັນ ຊື່ແລ້ວເດີ ໂດຍ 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 ເດ້ພີ່ນ້ອງ ເພິ່ນກະໄດ້ຂອງ ເຈ້ຂາວໃຈດີເດີພີ່ນ້ອງ ເຈ້ຂາວໃຈດີພີ່ນ້ອງ. ເບິ່ງເຮືອນເພິ່ນ ແມ່ປ້າກໍບໍ່ເຄີຍມາຈັກເທື່ອດອກ ຫາກໍມາມື້ນີ້ແຫຼະ ສາວພອນເພິ່ນພາແມ່ປ້າມາພີ່ນ້ອງ. ເຂົ້າຕົວນີ້ ອັນນີ້ໄປລ້ຽວຊ້າຍ ເຫັນບໍ່? ເດ້ພີ່ນ້ອງ ປ້າກໍຊິໄດ້ນຳໄປເບິ່ງນຳສາວພອນເດ້ພີ່ນ້ອງ. ພີ່ນ້ອງ ນີ້ກໍຄືເຮືອນຄົວເພິ່ນວ່າ ເພິ່ນວ່າ ແມ່ປ້າກໍໄດ້ມາຢ້ຽມມາຢາມເພິ່ນ ມາກັບສາວພອນພີ່ນ້ອງ. ປາດ ແຕ່ເຮືອນເພິ່ນພີ່ນ້ອງ ອະລັງການ. ມາເບິ່ງພີ່ນ້ອງ ເຫັນແຕ່ໂຕະແຕ່ຕັ່ງເພິ່ນນີ້ກໍຍັງຢ້ານແຫຼະ ອີປ້າຜູ້ບໍ່ເຄີຍເຫັນພີ່ນ້ອງເອີຍ ຈະແມ່ນອະລັງການ. ນີ້ຄືເຮືອນເຈ້ຂາວເດີພີ່ນ້ອງ. ໂອ້ ມາກັບນ້ອງສາວ ແລ້ວກໍອີປ້າສາມຄົນມື້ນີ້. ເດ້ພີ່ນ້ອງ ປ້າເຫັນແລ້ວກໍເປັນຕາຢ້ານຢູ່ ສ່ຳລາດສະວັງພີ່ນ້ອງເອີຍ. ໂອ້ ພີ່ນ້ອງ ບັນຍາກາດ ແມ່ປ້າກໍມາຮອດເຮືອນອັນເຈ້ຂາວພີ່ນ້ອງ. ອາຫານການກິນເພິ່ນກໍຮັບແມ່ປ້າ ໂອ້ຍ ຢ່າງນີ້ປ້າກໍບໍ່ເຄີຍມາຈັກເທື່ອເດີພີ່ນ້ອງ. ແມ່ປ້າກັບສາວພອນພີ່ນ້ອງ ມາເຫັນຮ້ານປີ້ງໄກ່ເພິ່ນ ອາຫານເພິ່ນກໍປີ້ງໄກ່ບ້ານເຮົາພີ່ນ້ອງ ຕຳໝາກຖົ່ວ. ໂອ້ຍ ຂອບອົກຂອບໃຈຫຼາຍໆ. ໂອ້ ຂອບໃຈຄືກັນແຫຼະທີ່ມາຢ້ຽມຢາມ. ເດ້ພີ່ນ້ອງ ອາຫານການກິນກໍຊິປະມານນີ້ເດີພີ່ນ້ອງ. ໂອ້ຍ ຮ້ານປີ້ງໄກ່ໂຕບັກໃຫຍ່ພີ່ນ້ອງ. ໂອ້ຍ ບໍ່ໄດ້ບ້ານນອກເດີ ນີ້ໄປຫາອີປ້າ ເຫັນແລ້ວກໍເປັນຕາອາຍເພິ່ນພີ່ນ້ອງ. ພຸ້ນນະ ອາຫານມີແຕ່ແນວແຊບໆ ຮັກແພງກັນ ພຸ້ນນະພີ່ນ້ອງ. ແຕ່ເພິ່ນມີນ້ຳໃຈນີ້ແຫຼະ ຜູ້ແມ່ປ້າເວົ້າວ່າພໍ່ຄ້າໃຈດີ ແມ່ຄ້າໃຈດີຫັ້ນເດ້ພີ່ນ້ອງ. ແມ່ປ້າກໍເວົ້າຜິດເວົ້າຖືກເລີຍເດີ ເວົ້າຖືກຈັກອີ່ແຫຼະ ເພາະວ່າເມົາ ເມົາລົມພີ່ນ້ອງ ບໍ່ແມ່ນເມົາແນວອື່ນ. ພາກັນຂີ່ລົດສາມລໍ້ມາ ແລ້ວພາກັນເມົາລົມພີ່ນ້ອງ. ເຂົ້າກໍຂາວໆ ພີ່ນ້ອງພຸ້ນນະ. ປີ້ງໄກ່ກໍໂຕບັກໃຫຍ່ໜຶ່ງ ຕຳໝາກຖົ່ວ ມີແຕ່ແນວອາຫານແຊບໆ ພີ່ນ້ອງເອີຍ. ມາເຮືອນເພິ່ນ ຄືວ່າແຫຼະເນາະພີ່ນ້ອງ ເພິ່ນກໍພໍມີ ເຂົາວ່າຊັ້ນຊະ. ຖືວ່າສະເພາະແມ່ປ້ານີ້ໄດ້ກິນອາຫານຫຼູສຸດໆ ເລີຍເດ້ນີ້ແຫຼະ ພຸ້ນນະ. ຢ່າລືມກົດໄລກົດແຊໃຫ້ຊ່ອງລຸງພັນຊາວນາ Channel ແດ່ເດີພີ່ນ້ອງ. ຊາວນາ Channel.